ຮະ ມີຫຍັງອັນນີ້? ເຫຼືອຢາງແບນ. ຮຽບຮ້ອຍ. ຮຽບຮ້ອຍ. ຮະ? ຢາງແບນແລ້ວ ບໍ່ໄດ້ໄປສູບ. ໂຕ ຄັກເລີນີ້ເນາະ. ໂດຍ ຍັງແຕ່ໜ້ອຍດຽວນີ້ ຍັງເຫຼືອແຕ່ໝ່ອງຫັ້ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ສີ ຄັນວ່າເຮັດເຮືອນ ເຈົ້າຊິເອົາຊົງໃດເຮືອນເຈົ້າ? ເຮືອນແບບໃດ? ບໍ່ ເຮືອນເຈົ້າແຫຼະ ອະນາຄົດເຈົ້າ ສົມມຸດວ່າເຈົ້າສ້າງເຮືອນສ້າງຫຍັງ ເຈົ້າຊິເອົາແບບໃດຫັ້ນນະ? ເຮືອນເຈົ້າ ເຈົ້າຊິເອົາແບບໃດ? ແບບວ່າກໍ່ກັບແປນບໍ? ແມ່ນ. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີບ່າວໄລເນາະ ສະບາຍດີນ້ອງດອກແຄເນາະ. ມານີ້ແຫຼະ ເບິ່ງບັນໄດນ້ອງເພິ່ນເນາະ. ງາມເນາະ. ຄັກແລ້ວບັດນີ້ເນາະ ຫ້າຂັ້ນບໍ່? ຫ້າຂັ້ນ ພີ່ນ້ອງເນາະ. ຕ່ຳເຮັດບັນໄດບໍ່? ກະໂດດຂຶ້ນເດີ. ຮະ? ຕ່ຳ ກະໂດດເລີຍເນາະ. ໄດ້ບໍ່? ຮະ? ບໍ່ໄດ້ກໍໄດ້ ບໍ່ໄດ້ກໍປີນເອົາໄດ້ຢູ່ຊັ້ນ. ຮະ? ຄະແນນຄົນສູງກໍກະໂດດເອົາໂລດແຫຼະເນາະ ດອກແຄ. ບໍ່ ອັນນັ້ນ ເປັນຄືວ່າຍາວ ບໍ່ນ້ອຍເດ້ ກະໂດດໄດ້ບໍ່? ບໍ່ ອ້າຍໂດດບໍ່ໄດ້. ແບບວ່າມັນສູງເດ້. ກໍອັນນັ້ນບໍ່ນ້ອຍສູງເດ້. ຮະ? ອ້າຍສູງເດ້. ບໍ່ ອ້າຍສູງກໍກະໂດດ ໂດດຍາກຢູ່ເນາະ ວ່າຫຼາຍເນາະ. ມັນ ຜູ້ ເພື່ອຂາຊິໂຍກຂຶ້ນ ໂອ້ ບໍ່ໄດ້ກະໂດດ. ໂອເຄ ໂດຍ ສະບາຍດີເດີ ບ່າວໄລເດີເນາະ. ໄປຫານ້ອງໃຈດີເນາະ ບ່າວໄລກໍໄດ້. ປາດໂທ້ ພີ່ນ້ອງເອີຍເນາະ. ໃຄແນ່ແຕ່ມີໄຟເນາະ ພີ່ນ້ອງເອີຍເນາະ ໃຄແນ່ແຕ່ມີໄຟຢູ່ທາງເຮືອນນ້ອງແຕງຈິງເນາະ. ຄັນວ່າບໍ່ມີເຮືອນນ້ອງແຕງຈິງນີ້ກໍຍັງຍາກເຕີບແລ້ວເນາະ. ໂດຍ. ມາພີ້ ຂ້ອຍເຫັນອີ່ຫຍັງລະນີ້? ຮະ? ມີຫຍັງອັນນີ້? ເຫຼືອຢາງແບນ. ຮຽບຮ້ອຍ. ຮຽບຮ້ອຍ. ຮະ? ຢາງແບນແລ້ວ ບໍ່ໄດ້ໄປສູບ. ມື້ວານນີ້ວ່າຊິເຂົ້າໄປສູບ ແຕ່ວ່າລືມເດ້ ແບບວ່າກັບແລ້ວກໍລືມຈັກໜ້ອຍ. ມັນຮົ່ວບໍ່ ຫຼືແນວໃດ? ບໍ່ ມັນບໍ່ໄດ້ຮົ່ວ ມັນຊຶມ. ໂດຍ. ສະແດງວ່າຢາງມັນຢາກເບິດແລ້ວ. ໂດຍ. ດອກມັນຢາກເບິດແລ້ວ ມັນເລີ່ມບາງແລ້ວ ພີ່ນ້ອງເອີຍເນາະ. ໂດຍ. ເວລາເຮົາຂີ່ຕອນຢາງມັນອ່ອນນະ ມັນຊິກັດເດ້. ໂດຍ. ພີ່ນ້ອງເອີຍເນາະ ເພາະວ່າຂີ່ໃນທາງຢາງນີ້ມັນ ເວລາມັນຮ້ອນແຮງໆນະ ມັນກັດບາດນີ້ ແລ້ວມັນກໍຊຶມບາດນີ້ ຄືແບບນີ້ແຫຼະນີ້ ມັນອີກບໍ່ດົນ ສົມມຸດວ່າເຈົ້າໄປໝ່ອງໃດໝ່ອງໜຶ່ງນະ ຢູ່ແຖວເຂດນອກນະ. ໂດຍ. ອັນຕະລາຍແບບນີ້ນະ ຈູງລົດນີ້ແຫຼະເຈົ້າ. ຈູງແຫຼະ ເມື່ອຍໄດ໋ ຈູງລົດອັນນີ້ນະ ບໍ່ຄື ໂດຍ ຈູງລົດອັນນັ້ນໄດ໋ເນາະ. ໂດຍ. ໜັກແຮງໄດ໋ລົດອັນນີ້ນະ ດອກແຄ ເວລາຕີນມັນອ່ອນນະ ໂອ້ ເມື່ອຍ ພີ່ນ້ອງ ອັນນັ້ນເນາະ ແບບເວລາທີ່ໄປສົ່ງແມ່ມື້ເຊົ້ານີ້ ຈັກມັນຫຍັງ ແບບວ່າລົດມັນຕີງ ແຕ່ວ່າລືມເລີຍວ່າຢາງມັນອັນນັ້ນ. ຮູ້ສຶກວ່າມັນສ່າຍທາງຫຼັງຕິ? ໂດຍ ແບບມັນ ເວລາເຮົາຂີ່ມັນຊິສ່າຍເດ້ ເວລາ ໂດຍ ໂດຍ ຢາງມັນອ່ອນເດ້. ບໍ່ຮູ້ວ່າຢາງລົດມັນອ່ອນກໍຂີ່ໄປເລີຍເນາະ. ໂດຍ. ອັນນີ້ນະ ອ້າຍວ່າມັນຊຶມໃນຫົວວານມັນ ບາງທີນະ ມັນບໍ່ໄດ້ມີໃສ່ແລ້ວຫວານີ້? ບໍ່ມີ. ຮະ? ມັນບໍ່ມີສາຍມັນ. ແມ່ນໆ ລຸ້ນນີ້ບໍ່ມີໃສ່ ລຸ້ນນີ້. ໂດຍ. ມຸມນີ້ໄດ້ຊະ ທາງໜ້ານີ້ ໄດ້ຢູ່ ໄດ້ຢູ່ເນາະ ແຂງຢູ່ເນາະ. ໂດຍ. ແຕ່ທາງຫຼັງບໍ່ໄຫວແລ້ວ ລາວບອກບໍ່ໄຫວແລ້ວ ຕ້ອງໄປເຕີມແລ້ວ ລາວວ່າແລ້ວ ພີ່ນ້ອງເອີຍເນາະ. ໂດຍ. ຈັກມື້ລະເຮັດອັນນີ້ເຈົ້າເນາະ? ຄັນໄດບໍ່? ບໍ່ ລວມເບິດແຫຼະ ຊ່າງອັນດຽວກັນລະຫວາເຮັດ? ໂດຍ. ຈັກຕຶງມື້ລະໄດ້ແບບແປດບໍ່? ບໍ່ ຕັ້ງແຕ່ມື້ຂ້ອຍເມືອວັນທີເທົ່າໃດວະ? ວັນທີ 28 ບໍ່ ຂ້ອຍເມືອເນາະ 28 29 ເຂົາເຈົ້າມາແມ່ນບໍ່? ຈັກລືມຄືກັນ. ແມ່ນແຫຼະ 28 ວັນທີ 29 ເຂົາເຈົ້າກໍມາເຮັດ 29 ຫຼື 30 ນີ້ແຫຼະ. ເບິ່ງໃນຄລິບກໍໄດ້. ແຕ່ຫ້ອງນ້ຳນີ້ໃກ້ຊິໄດ້ໃຊ້ແລ້ວ. ໂດຍ ຍັງແຕ່ໃສ່ກະໂຫຼ. ຍັງສີ່ອັນ. ມາເມື່ອວານນີ້ບໍ່ໄດ້ອັນນັ້ນພີ່ນ້ອງເນາະ ບໍ່ໄດ້ອັນອັບເດດໃຫ້ FC ເບິ່ງຫັ້ນນະ ກໍເລີຍບໍ່ໄດ້ຮູ້ຫັ້ນນະພີ່ນ້ອງ. ມາຢູ່ ມາເບິ່ງງານເບິ່ງຫຍັງ ອັນທາງເຮືອນນ້ອງເພິ່ນເນາະ ທາງເຮືອນນ້ອງໃຈດີພີ່ນ້ອງເອີຍເນາະ. ເປັນແນວໃດເຮືອນນ້ອງໃຈດີ ນ້ອງດອກແຄ? ງາມ. ຫຼັງຈາກທີ່ມຸງຫຼັງຄາໄປແລ້ວເນາະ. ໂດຍ. ສີກໍໂອເຄຢູ່ບໍ່? ມັກ ເຈົ້າກໍມັກຢູ່ບໍ່ສີນີ້? ມັກສີຫຼັງຄາ. ສີຕົວນັ້ນນຳກໍງາມ. ຫື? ງາມໝົດເລີຍ. ສີໄມ້ພາສາລາກໍໂອເຄເນາະ. ໂດຍ ງາມໝົດເລີຍ. ບໍ່ ຄະແນນໃຫ້ເຈົ້າເລືອກ ເຈົ້າຊິເລືອກສີຫຍັງ? ສົມມຸດວ່າມຸງເຮືອນເຈົ້າເອງ ສົມມຸດວ່າມີເຮືອນຕົວເອງ. ຫຼັງຄາບໍ່? ແມ່ນ. ກໍສີນີ້ກໍງາມ ແຕ່ວ່າແມ່ໃຈດີເອົາແລ້ວ ເອົາສີອື່ນນີ້. ເອົາຕ່າງກັນເນາະ. ໂດຍ. ເອົາ ເພາະວ່າຢາກເປັນຝາແຝດ. ອັນ ຄັນວ່າຝາແຝດນີ້ກໍແບບວ່າຊິຫຼົງເດ້. ຢ້ານຫຼົງ ຢ້ານຂຶ້ນເຮືອນນ້ອງໃຈດີຕິ? ໂດຍ. ຄັກເນາະ ບັດນີ້ເນາະ. ໂດຍ. ຖືວ່າ ງາມແຮງ ພີ່ນ້ອງເອີຍເນາະ ອີກບໍ່ດົນເນາະ ກໍໄດ້ຂຶ້ນຢູ່ແລ້ວເຮືອນຫຼັງນີ້ພີ່ນ້ອງເອີຍເນາະ. ປະມານອາທິດປາຍໆ ເພິ່ນໜ້າຊິເຮັດແລ້ວຫັ້ນນະ. ໂດຍ. ເນາະ ມື້ນີ້ຄັນວ່າເພິ່ນບໍ່ໄປເລັ່ງເຮັດຢູ່ພຸ້ນນະ ເພິ່ນກໍຊິມາເຮັດປັບໜ້າດິນໃຫ້ ເພາະວ່າຊິເທພື້ນໃຫ້ເພິ່ນເດ້. ໂດຍ. ເທພື້ນໃຫ້. ອັນນັ້ນຢູ່ຕາລາງເຮືອນນີ້ກໍເທພື້ນ. ແມ່ນ ບໍ່? ແມ່ນ ຊິເທພື້ນ ຊິເທພື້ນອ້ອມເບິດເລີຍ. ໂດຍ. ເວລາເຮົານັ່ງອັນຖ່າຍຄົງຖ່າຍຄລິບ ຫຼືວ່າກິນຊຸມແຊວກໍນັ່ງໃນກ້ອງຕາລາງລາວເລີຍ. ປັບໝາກຊິບເລີຍ. ໂດຍ ເວລາ ງາມແຮງ. ຂຶ້ນເຮືອນໃໝ່ເນາະ ກໍນັ່ງກິນຢູ່ກ້ອງຕາລາງກໍໄດ້ເນາະ. ໂດຍ. ພີ່ນ້ອງເອີຍເນາະ ເອົາເນາະ ກໍດີໃຈນຳນ້ອງດອກແຄຄືກັນເນາະ ເພິ່ນຊິມີຫ້ອງນ້ຳໃຊ້ແຫຼະພີ່ນ້ອງ ອີກບໍ່ດົນປານໃດພີ່ນ້ອງ ຍັງເຫຼືອແຕ່ປູກະໂຫຼວ່າຊັ້ນເນາະ. ໂດຍ. ໄປ ພາຍ່າງເບິ່ງແດ່ນ້ອງເນາະ. ມາສອງມື້ ມື້ທີສາມພີ່ນ້ອງເອີຍເນາະ ຍັງບໍ່ໄດ້ຖ່າຍທຳນ້ອງດອກແຄເລີຍພີ່ນ້ອງເອີຍເນາະ. ອໍ ສຽງເພງ ສຽງເພງປິດແດ່ໜ້ອຍໜຶ່ງເນາະ. ປິດເພງແດ່ຈ້ະ. ໂອ້ ມ່ວນອີ່ຫຼີຊ່າງນີ້ເນາະ ພີ່ນ້ອງເອີຍເນາະ. ຂໍອະນຸຍາດທາງອ້າຍເພິ່ນແດ່ເນາະ. ໂອ້ຍ ເອົາ ສະບາຍດີເດີຊ່າງໃຫຍ່ເດີ. ໂດຍໆ ຂໍເບິ່ງຫ້ອງນົງຫ້ອງນ້ຳແດ່ເນາະ. ປາດໂທ້ ຄັກອີ່ຫຼີນີ້ເນາະ. ໂດຍ. ຍັງແຕ່ໜ້ອຍດຽວນີ້ ຍັງເຫຼືອແຕ່ໝ່ອງຫັ້ນເນາະ. ໂດຍ. ໂອ້ ພີ່ນ້ອງເອີຍ ສີນີ້ເຈົ້າເລືອກເອງບໍ່? ອ້າຍມຸງຄຸງເລືອກໃຫ້. ແຕ່ກໍງາມ ມັກສີນີ້. ງາມ ງາມ ງາມໄດ໋. ຫ້ອງນ້ຳມັນຕ້ອງສີນີ້ແຫຼະ. ໂດຍ. ມັນຈັ່ງບໍ່ເປື້ອນເນາະ. ໂດຍ. ມື້ແລງສະແດງ ມື້ອື່ນສະແດງວ່າເຈົ້າກໍໄດ້ໃຊ້ຫ້ອງນ້ຳແລ້ວນີ້. ໂດຍ. ອັນນີ້ກໍໃຊ້ໄດ້ແລ້ວ ແຕ່ຍັງແຕ່ໜ້ອຍດຽວນີ້ແຫຼະ. ມີແຕ່ປູອັນນີ້ຊື່ໆຕິ. ໂດຍ. ໂອ້ ອັນນີ້ຫາກະເທບໍ່ນີ້ກໍໄດ້? ມື້ເຊົ້ານີ້ ເທມື້ເຊົ້ານີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ຄັກໆໆ. ງາມເນາະ. ງາມ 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 ສຸດແລ້ວເນາະ ຫ້ອງນ້ຳ. ໂດຍ. ພີ່ນ້ອງເອີຍເນາະ ມີຫ້ອງນ້ຳໃຊ້ ຊັກພຸງຊັກຜ້າກໍຊັກຢູ່ໃນໆກໍໄດ້ເລີຍ. ໂດຍ. ເຮືອນນ້ອງດອກແຄນີ້ຄັກເດ້ພີ່ນ້ອງເນາະ ມັນຢູ່ໃກ້ຕາຝັ່ງຫ້ວຍພໍດີເລີຍເນາະ. ເວລານ້ຳຊົງນ້ຳເສຍນີ້ ໃຫ້ມັນໄຫຼລົງໄປພຸ້ນເລີຍພີ່ນ້ອງເອີຍເນາະ ນ້ອງດອກແຄເນາະ. ໂດຍ. ມັນສະບາຍຫັ້ນນະພີ່ນ້ອງເອີຍເນາະ. ມູນລະຄ່າເທົ່າໃດເດ້ ລວມໆເບິດນີ້ ເຮັດຫ້ອງນ້ຳນ້ອງດອກແຄ? 5 ລ້ານ 5 ອັນນັ້ນ. ຍິນດີຕ້ອນຮັບເຂົ້າບໍລິການຫ້ອງນ້ຳຊາວລາ. ເອົາ ໃຜຂຽນ? ອັນນັ້ນ ຈັ່ງນັ້ນເນາະ ພໍ່ກະແນງກລາ. ຮະ? ໂພ ປູກະສ້າງຫ້ອງນ້ຳນັ້ນເດ້. ໂອ້ ຊ່າງເຮັດລະກະໄດ້ ຍິນດີຕ້ອນຮັບເຂົ້າບໍລິການ ຫ້ອງນ້ຳສາວຫຼ້າ. ໂອ້ ພີ່ນ້ອງເອີຍເນາະ ຄັກຊ່າງເຮັດ. ແບບນີ້ ອັນນັ້ນ ແນວລັອກແບບນີ້ສຳບາຍ ມັນຊິບໍ່ຫຼຸດເນາະ ຄືແນວລັອກເຮືອນຫ້ອງນ້ຳສາວກຸມີມັນຫຼຸດເນາະ. ແມ່ນໆ ແບບນີ້ແຫຼະ ມັນຈັ່ງແບບວ່າບໍ່ຕ້ອງມີນັອດຫັນໝ່ອງນີ້ເນາະ. ໂດຍ. ມັນຈັ່ງບໍ່ຫຼຸດງ່າຍ ເອົາແບບນີ້ລະດີແລ້ວ. ໂດຍ. ແຄ່ແບບນັ້ນມັນຫຼຸດໄວເນາະ ແຄ່ເຮົາເປີດ ເປີດປິດ ເປີດປິດຕະຫຼອດ. ໂອ້ຍ ຄັກປານແຕ້ມບາດນີ້ເນາະ. ໂດຍ. ພີ່ນ້ອງເອີຍ ສ່ຳຊິໃຊ້ບາດນີ້ ໃຊ້ຕະຫຼອດເລີຍບາດນີ້ເນາະ. ໃຊ້ເທົ່າຊົ່ວຊີວິດ. ແມ່ນຫັ້ນແຫຼະ ໃຊ້ຈົນ ຈົນຊີວິດຊິຫາໃໝ່ ຈົນຊີວິດຊິຫາໃໝ່ພຸ້ນແຫຼະພີ່ນ້ອງເອີຍເນາະ. ເຊັ່ນລູກເຊັ່ນຫຼານນະ ເວົ້າງ່າຍໆເນາະ. ໂດຍ. ຄັນວ່າດອກແຄມີລູກມີຫຍັງກັບດອກແຄເຖົ້າກໍໃຊ້ໄດ້ຄືເກົ່າ. ໂດຍ. ແຕ່ບໍ່ຮູ້ວ່າຕອນໃດແຫຼະລາວຊິມີຂ່າວດີພີ່ນ້ອງເອີຍເນາະ ທາງນ້ອງດອກແຄ. ຂ່າວດີເລື່ອງຫຍັງ? ເອົ້າ ເລື່ອງຄູ່ຄອງເດ້. ບໍ່ມີເລີຍ. ບໍ່ໄດ້ຍິນເລີຍ. ບໍ່ມີບໍ່? ໂດຍ. ເອົາປະຕູຝັ່ງນັ້ນເຂົາເຈົ້າກໍຍັງບໍ່ໄດ້ອັນນັ້ນລະຫວາ? ລາວໃສ່ໝົດແລ້ວ ຍັງແຕ່ອັນນັ້ນປະຕູໃຫຍ່ນີ້. ປະຕູໃຫຍ່ໂຕນີ້ບໍ່? ໂດຍ. ລາວກໍໃສ່ແລ້ວວົງກົບ ແຕ່ວ່າຍັງບໍ່ທັນໃສ່ບານ ຈັກລາວໃສ່ແລ້ວຫຼືບໍ່. ຍັງ. ເອົາ ໂຕນີ້ປ່ຽນວົງກົບໃໝ່ແມ່ນບໍ່? ໂດຍ ເພາະວ່າໂຕນັ້ນ ອັນນັ້ນມັນຫ່າງເດ້ ມັນບໍ່ຖືກເດ້ ກໍເລີຍໃສ່ຫ້ອງນ້ຳອີກໂຕນັ້ນ ກໍເລີຍໂຕນີ້ອ້າຍບຸນຄົງລາວຊື້ໃໝ່. ຊື້ມາໃໝ່ ປ່ຽນໂຕໃໝ່ໃສ່ເນາະ. ໂດຍ. ປ່ຽນໂຕໃໝ່ພີ່ນ້ອງເນາະ. ກອນແກນໃສ່ຮຽບຮ້ອຍແລ້ວລະຫວາ? ຍັງ. ກອນອັນປະຕູ ແນວລັອກ ທາງນີ້ແມ່ນ. ຍັງ ລາວຍັງບໍ່ທັນໃສ່. ໜ້າບ້ານນີ້ໄດ໋. ໂດຍ. ແຕ່ວ່າລູກຕິ່ງໂຕນີ້ແລ້ວຮຽບຮ້ອຍແລ້ວເນາະ. ໂດຍ. ເອົາ ຄັກແລ້ວພີ່ນ້ອງເອີຍເນາະ. ດີແລ້ວບາດນີ້ເນາະ. ແມ່ຕູ້ໄປໃສຊະດອກແຄ? ລາວໄປສັກຢາ ສົ່ງສະໂລມນ້ອງໄປເຊົ້າ ໄປສົ່ງມື້ເຊົ້ານີ້ເດ້. ຮະ? ລາວໄປສັກ ນ້ອງໄປສົ່ງ ລາວໄປສັກຢາມື້ເຊົ້ານີ້ ແລ້ວກະລາວສົ່ງສະໂລມເລີຍ ແລ້ວກະປະລາວຢູ່ຫັ້ນ ແລ້ວຕອນແລງກະໄປເອົາ. ໃສ່ນ້ຳເກືອບໍ່? ໂດຍ. ລາວເປັນຫຍັງ ລາວເມື່ອຍ? ລາວເມື່ອຍ ແລ້ວກະເຈັບໝົດກະຕົມກະໂຕລາວ. ເຈັບກະຕົນກະໂຕຕິ? ໂດຍ. ໂອ້ ຜູ້ເຖົ້າເນາະ. ໂດຍ. ເຮັດວຽກໜັກພີ່ນ້ອງເອີຍ. ກິນເຂົ້າກິນຫຍັງແລ້ວບໍ່ນ້ອງ? ກິນແລ້ວ. ໄດ້ຫຍັງກິນ? ກິນ ມື້ເຊົ້ານີ້ກິນໄຂ່ກັບອັນນັ້ນ ຜັກບົ້ງ. ກິນໄຂ່ກັບຜັກບົ້ງ? ໂດຍ. ອັນ ເຈົ້າໄດ້ໄປເອົາຢູ່ບໍ່ແຮ່ໃນເຮືອນນັ້ນ ແທ້ຈິງນະ ແຮ່ ໄອ້ບໍ່ ໄອ້ຊາຍນະ ໄດ້ໄປເອົາຢູ່ບໍ່? ໂອ້ ເອົາຊາຍ. ມັນບໍ່ພໍແມ່ນບໍ່ໃນເຮືອນເຈົ້າ? ໂດຍ ແບບວ່າໂຕຊາຍທີ່ມັນອັນນັ້ນເປັນແບບໃດກໍ ຊາຍໜຸ່ມບໍ່? ຮະ? ຊາຍຫຍັງ? ຊາຍ ຊາຍມັນເມັດໃຫຍ່ບໍ່? ເມັດນ້ອຍ. ບໍ່ ເວົ້າຂອງເຈົ້າມັນເມັດໃຫຍ່ບໍ່? ມັນໃຫຍ່ໂຕນີ້. ແລ້ວມັນໂບກບໍ່ໄດ້ບໍ່? ໂດຍ. ອໍ ກໍເລີຍຕ້ອງເອົາຊາຍເຮືອນແຕ່ງຈິງ. ໂອ້ ແມ່ນອີ່ຫຼີ ມັນເມັດໃຫຍ່ເນາະ. ໂດຍ. ເຮືອນແຕ່ງຈິງ ເພາະວ່າຊ່າງເພິ່ນສັ່ງມາແບບຊາຍອັນໂບກເຮືອນໂດຍສະເພາະເດ້. ໂດຍ. ມັນລົດລະອຽດໂຕນັ້ນເນາະ ແຕ່ວ່າຊາຍໂຕນີ້ມັນເປັນຊາຍປະສົມແບບເຮົາເທພື້ນ. ໂດຍ. ເວລາເຮົາສາບໂລດມັນຊິແບບເປັນກ້ອນໃຫຍ່ໆເດ້ພີ່ນ້ອງ. ໂດຍ. ເປັນກ້ອນແບບວ່າມີແຕ່ເມັດໃຫຍ່ໆເນາະ ເວລາເຮົາສາບມັນກໍບໍ່ລະອຽດເນາະ. ໂດຍ. ເວລາລູບປູລູບຫຍັງມັນກໍແບບວ່າມີແຕ່ເມັດຄະໂຫຼຄະເຫຼຢູ່ຫັ້ນນະ ພາສາບ້ານເຮົາເມັດຄະໂຫຼຄະເຫຼ ເມັດຫຍັງ ເມັດຄະໂຫຼຄະເຫຼ ເມັດໃຫຍ່ເນາະ ເວົ້າງ່າຍໆເນາະ. ໂດຍ. ໂທ້ ມາແນມທາງບ້ານນ້ອງດອກແຄພີ່ນ້ອງເອີຍເນາະ. ຖ້າມີເຮືອນດອກແຄຢູ່ໃກ້ກັນນີ້ຄັກແຫຼະເນາະ. ໂດຍ. ແຕ່ວ່າເອົາຊົງອີ່ຫຍັງກໍໄດ້ພີ່ນ້ອງ ເປັນຊົງແບບນີ້ກໍໄດ້. ຊົງຈອກຊົງຈົວກໍໄດ້ເນາະ ແລ້ວແຕ່ນ້ອງເພິ່ນມັກ. ຄັນວ່າເຮັດເຮືອນ ເຈົ້າຊິເອົາຊົງໃດເຮືອນເຈົ້າ? ເຮືອນບໍ່ຈະ? ບໍ່ ເຮືອນເຈົ້າແຫຼະ ອະນາຄົດເຈົ້າ ສົມມຸດວ່າເຈົ້າສ້າງເຮືອນສ້າງຫຍັງ ເຈົ້າຊິເອົາແບບໃດຫັ້ນນະ? ເຮືອນເຈົ້າ ເຈົ້າຊິເອົາແບບໃດ? ແບບວ່າກໍ່ກັບແປນບໍ? ແມ່ນ. ຢາກໄດ້ເຮືອນກໍ່. ຢາກໄດ້ເຮືອນກໍ່. ໂດຍ. ບໍ່ຮ້ອນບໍຢູ່ເຮືອນກໍ່? ຮ້ອນ ແຕ່ແບບວ່າຢູ່ ແບບວ່ານອນກາງຄືນອີ່ຫຍັງກະມັນສະບາຍ. ໂອ້ ກາງຄືນແຮງຮ້ອນແຫຼະ. ຮ້ອນ ແຕ່ວ່າເວລາລົມອີ່ຫຍັງກະສະບາຍ ແຕ່ວ່າເຮືອນແບບນີ້ນັ້ນ ເວລາລົມແຮງ ຫຼືວ່າ ຢ້ານ ມັນຊິຕີງເດ້. ອັນນີ້ມັນມີຟືນອີ່ຫຍັງນຳ ມັນຊິບໍ່ຕີງປານໃດ. ບໍ່ແຫຼະ ອັນນີ້ກໍບໍ່ຕີງແຫຼະ ອັນນີ້ນະ ກະແນມເຮົາເຮັດດີມັນກໍບໍ່ຕີງ ຄືເຮືອນເຈດີນີ້ກໍບໍ່ຕີງນີ້. ໂດຍ. ເພາະວ່າມັນມີອັນນັ້ນເດ້ ມັນມີໂຕປະກົບຢູ່ເດ້. ໂດຍ. ປະກົບເສົາ ຫັນນັອດແມ່ນ ມັນ ອັນນີ້ຕີງໃນເວລາຄັນລົມມັນແຮງເດ້. ແມ່ນແຫຼະ ເຮົາຕັ້ງເດ້ ເຮົາຕັ້ງໄວ້ແບບນີ້ເດ້ ເຮົາຕັ້ງເສົາໄວ້ແບບນີ້ເດ້ ເຮືອນເຈົ້າມັນໂລດກະຕີງແຫຼະ. ເຮືອນນ້ອງໃຈດີລາວພັດມີນັອດຈັບຢູ່ພື້ນເດ້ ກໍຊິບໍ່ ໂດຍ ມັນກໍບໍ່ເປັນຫຍັງແຫຼະ ກໍໄດ້ແຫຼະ. ແຕ່ນີ້ຕີງ ເວລາຝົນ ຄັນວ່າເວລາລົມມັນແຮງແມ່ປົບແຕ່ເຮືອນນ້ອງຢູ່ຜູ້ດຽວ. ເວລາຝົນຕົກຟ້າລົງແຮງກໍພຸ້ນແຫຼະ ໄປອັນຢູ່ເຮືອນອັນນັ້ນກໍໄດ້ ເຕັງຈິງ ເຮືອນເຕັງຈິງກໍໄດ້. ບໍ່ ດຽວນີ້ມີຫ້ອງນ້ຳແລ້ວ. ຫ້ອງນ້ຳຕົວເອງກໍໄດ້ ບາດນີ້ສະບາຍແລ້ວ ຫ້ອງນ້ຳ ສ່ຳເຮືອນແລ້ວ ຫ້ອງນ້ຳກໍໄດ້ບາດນີ້ເນາະ. ໂດຍ ທົນທານກວ່າເຮືອນອີກອັນນັ້ນ. ແມ່ນ ມັນເຕ້ຍເດ້. ໂດຍ. ແລ້ວກໍບັງໝ່ອງນີ້ພໍດີ ບໍ່ຢ້ານເນາະ. ໂດຍ. ໂອ້ ຄັກໆໆ ຄວາມຄິດດີ. ແຕ່ກີ້ກໍຄືກັນແຫຼະ ສົມຂ້ອຍຢູ່ເຮືອນໄມ້ກໍຢ້ານ ກໍມີຫ້ອງນ້ຳກໍພາກັນອັນປົບເຂົ້າຫ້ອງນ້ຳ. ໂດຍ. ຝົນເຊົາແຫຼະຈັ່ງອອກມາ. ໂດຍ. ພີ່ນ້ອງເອີຍເນາະ. ຄັກແລ້ວບັດນີ້ເນາະ. ໂດຍ. ພີ່ນ້ອງເອີຍ ນ້ອງນອກແຄວ່າ ເອີຍ ຄັນວ່າຄວາມຝັນເປັນໄປໄດ້ວ່າພຸ້ນແຫຼະ ຢາກໄດ້ແບບເຮືອນເຕັງຈິງພຸ້ນແຫຼະ ແບບເຮືອນດິນພຸ້ນແຫຼະວ່າຊັ້ນ. ເຮືອນໄມ້ເພິ່ນເຄີຍມີແລ້ວເດ້ເນາະ ເພິ່ນມີເຮືອນໄມ້. ແມ່ນແລ້ວຫວານ້ອງ? ໂດຍ. ຄັກໄດ໋ນີ້ ເຮັດບ້ານສວນພໍດີເລີຍເດ້ ສ່ຳເຮືອນແຕ່ໃຈດີນີ້. ໂດຍ. ເຮັດບ້ານສວນແບບວ່າປູກຜົນລະໝອກຜົນລະໄມ້ ແລ້ວກະເຮັດບ້ານສວນ ແລ້ວກະ ໂອ້ຍ ພີ່ນ້ອງເອີຍເນາະ ຄວາມຄິດເຮົານະ ແບບຢາກຢູ່ແບບບ້ານສວນນັ້ນແຫຼະ ເວລາເຖົ້າແກ່ມານະ ປູກຕົ້ນໄມ້ຫຼາຍໆ ຕົ້ນໄມ້ກິນໝາກອີ່ຫຍັງ ໂອ້ຍ ແລ້ວກະມີໜອງປາເນາະ ຊີວິດນະເບິດເທົ່ານັ້ນ ພີ່ນ້ອງເອີຍເນາະ. ລ້ຽງ ສະບາຍເນາະ ປາເນາະ ລ້ຽງ ໂດຍ ເປັດລ້ຽງໄກ່ຢູ່ຫັ້ນ ພີ່ນ້ອງເອີຍເນາະ. ໂອ້ຍເນາະ ບັ້ນປາຍຊີວິດ ພີ່ນ້ອງເອີຍເນາະ. ແລ້ວກໍມີບ້ານສ່ຳນີ້ພໍດີງາມເລີຍ ບໍ່ຕ້ອງໃຫຍ່ຫັ້ນນະ ມີຢູ່ຫ້ອງໜຶ່ງ ຫຼື ສອງຫ້ອງນອນນີ້ພໍດີແຫຼະ. ໄປແຫຼະ ມີເງິນໄດ້ຫຼາຍໄປແຫຼະ ພີ່ນ້ອງເອີຍເນາະ. ຈັ່ງເຮັດ ຝັນ ຈັ່ງເຮັດ ພີ່ນ້ອງເອີຍເນາະ. ຕອນນີ້ກໍພໍໄດ້ແຕ່ໃຊ້ຫັ້ນແຫຼະ ເງິນຄຳກໍໄດ້ເນາະ. ໂດຍ. ໂອເຄຊະ ພີ່ນ້ອງເອີຍເນາະ ດຽວຂໍໂຕກ່ອນເນາະ ຈັ່ງວ່າກັນອີກເທື່ອໜຶ່ງ. ດີໃຈນຳດອກແຄແລ້ວເດີ ດອກແຄເດີ. ໂດຍ ຂອບໃຈຫຼາຍໆ. ໄຟເຈົ້າມື້ໃດສະມາລະ? ຈັກຍັງບໍ່ຮູ້ ແບບວ່າອ້າຍມຸງຄົງລາວກໍເວົ້າມື້ກີ້ນີ້ ບອກວ່າຊ່າງຈະມາມື້ນີ້ ແຕ່ວ່າບໍ່ເຫັນຊ່າງ. ຊ່າງຊິມາເດີນໄຟໃຫ້ບໍ່? ໂດຍ. ອໍ ແຕ່ວ່າຍັງບໍ່ເຫັນ. ໂດຍ ໂດຍ ເຫັນຜ່ານໄປຢູ່ກີ້ນີ້ ເຫັນຊ່າງຜ່ານໄປຢູ່ກີ້ນີ້. ໂດຍ. ມັນຊິມາເດີນໄຟເຂົ້າໃຫ້ແມ່ນບໍ່? ໂດຍ. ໂອເຄ ໂອເຄ ດີແລ້ວ ຊິໄດ້ໄຟຟ້າໃຊ້ແລ້ວຊະເນາະ. ໂດຍ. ໂອເຄ ຊະ ອ້າຍໄປກ່ອນເດີ. ໂດຍ. ໄປພໍ້ກັນໃໝ່ເດີ ດອກແຄເດີ. ໂດຍ. ໃຫ້ແມ່ຕູ້ຫາຍໄວໆເນາະ. ໂດຍ. ໄປພີ່ນ້ອງເອີຍເນາະ. ຍິ້ມຕະຫຼອດ ຍິ້ມຕະຫຼອດ. ເອົ້າ ດີໃຈເດ້ເນາະ. ໂດຍ ດີໃຈ. ສັກເຂົ້າເມື່ອວານນີ້ແລ້ວຮຽບຮ້ອຍເນາະ ເຂົ້າບໍ່ມີເນາະ. ແລ້ວຮຽບຮ້ອຍ. ດີແລ້ວ ດີແລ້ວເນາະ ພີ່ນ້ອງເອີຍ. ບໍ່ໄດ້ພັກເລີຍ ແມ່ນບໍ່? ໂດຍ. ຕອນແລງກໍລົງໃໝ່ ໜ້າຍັງຢາກແດງຢູ່ເນາະ. ຕາກແດດມາບໍ່? ມື້ນີ້ຕາກແດດຢູ່ບໍ່? ຊັກເຄື່ອງເຊົ້ານີ້. ອໍ ໂດຍໆ ນ້ຳໃນກໍຕໍ່ເຂົ້າຮຽບຮ້ອຍແລ້ວເນາະ ດອກແຄເນາະ. ໂດຍ. ເຂົ້າຮຽບຮ້ອຍແລ້ວ ຕໍ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໄປ ພໍ້ກັນໃໝ່. ສະບາຍດີເດີພີ່ນ້ອງເດີ. ຂອບຄຸນຫຼາຍໆເດີທີ່ຕິດຕາມເດີພີ່ນ້ອງ. ສະບາຍດີ ພໍ້ກັນໃໝ່.